ະບາຍດີທ່ານຜູ້ຊົມ, ທ່ານຜູ້ຟັງທັງຫຼາຍ. ມື້ນີ້ເຮົາມາຮຽນພາສາອັງກິດໄປນຳກັນ. ໂຮງຮຽນລັດພາສາອັງກິດເວົ້າວ່າ public school, public school. ໂຮງຮຽນເອກະຊົນອ່ານວ່າ private school, private school. ສະຖານທີ່ຮັບລ້ຽງເດັກ nursery, nursery. ອະນຸບານເວົ້າວ່າ kindergarten, kindergarten. ໂຮງຮຽນປະຖົມສຶກສາ elementary school, elementary school ຫຼື primary school, primary school. ມັດທະຍົມຕອນຕົ້ນເວົ້າວ່າ junior high school, junior high school ຫຼືວ່າ middle school, middle school. ມັດທະຍົມຕອນປາຍ senior high school, senior high school. ໂຮງຮຽນມັດທະຍົມສຶກສາ secondary school ຫຼືວ່າ high school. ຟັງເວົ້າຄືນ secondary school ຫຼືວ່າ high school. ການສຶກສານອກລະບົບເວົ້າວ່າ non-formal education, non-formal education. ໂຮງຮຽນອາຊີວະສຶກສາເວົ້າວ່າ vocational school, vocational school. ວິທະຍາໄລເທັກນິກ technical college, technical college. ໃບປະກາສະນີຍະບັດວິຊາຊີບຊັ້ນສູງ high vocational certificate, high vocational certificate. ປະລິນຍາຕີ bachelor degree, bachelor degree. ປະລິນຍາໂທ ອ່ານວ່າ master degree, master degree. ປະລິນຍາເອກ ຫຼື PhD ຫຍໍ້ມາຈາກ Doctor of Philosophy, Doctor of Philosophy. ສາດສະດາຈານ professor, professor. ໃບປະກາສະນີຍະບັດວິຊາຊີບ vocational certificate, vocational certificate. ບົດວິທະຍານິພົນອ່ານວ່າ thesis, thesis. ການບັນຍາຍ ຫຼືວ່າການບັນລະຍາຍ lecture, lecture. ໄປແລ້ວສຳລັບບົດຮຽນໃນມື້ນີ້, ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈສຳລັບການຕິດຕາມ. Thank you for watching.